ທ່ານຜູ້ຊົມ ມາປິດທ້າຍກັນທີ່ຂ່າວ ເມືອງບາຈຽງຈະເລີນສຸກ ຈັດພິທີເປີດປ້າຍກາໝາຍໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໂອດອບ ໃຫ້ບໍລິສັດໂມນິຕາຈຳກັດ. ວັນທີ 29 ມັງກອນ 2026 ເມືອງບາຈຽງຈະເລີນສຸກ ໄດ້ຈັດພິທີເປີດປ້າຍກາໝາຍໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໂອດອບ ໃຫ້ບໍລິສັດໂມນິຕາຈຳກັດ ບ້ານສີຊຽງໃໝ່ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ພິທີດັ່ງກ່າວຈັດຂຶ້ນທີ່ຫ້ອງປະຊຸມຫ້ອງວ່າການເມືອງ, ໃຫ້ກຽດເປັນປະທານເຂົ້າຮ່ວມຂອງທ່ານ ບຸນທົງ ລັດຕະນາວົງ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ຄຳແດງ ພົມມາພັກດີ ຮອງພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ມີທ່ານ ທອງຄຳ ໂພທິສານ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ມີຫົວໜ້າຫ້ອງການ, ຮອງຫ້ອງການ, ເລຂາຄະນະພັກຮາກຖານກຸ່ມ, ເລຂາພັກບ້ານ, ນາຍບ້ານສີຊຽງໃໝ່, ບໍລິສັດໂມນິຕາຈຳກັດ ເຂົ້າຮ່ວມ. ໃນພິທີ ທ່ານ ທອງຄຳ ໂພທິສານ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດການຊຸກຍູ້ສິນຄ້າຜະລິດຕະພັນນ້ຳຢາລ້າງຈານໃສແຈວໂອນີ ໃຫ້ກາຍເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໂອດອບ ຂອງເມືອງ, ເຊິ່ງໄລຍະຜ່ານມາ ຫ້ອງການອຸດສາຫະກຳ ແລະ ການຄ້າເມືອງບາຈຽງຈະເລີນສຸກ ໄດ້ສົມທົບກັບອົງການປົກຄອງເມືອງ, ຄະນະກຳມະການຄັດເລືອກສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂັ້ນເມືອງ ແລະ ຂະແໜງການທີ່ກ່ຽວຂ້ອງ ເພື່ອຊຸກຍູ້ຕິດຕາມເກັບກຳຂໍ້ມູນເງື່ອນໄຂທ່າແຮງຂອງການຜະລິດ ທີ່ເປັນພູມປັນຍາຂອງຊຸມຊົນທ້ອງຖິ່ນ ແລະ ສ້າງເງື່ອນໄຂເພື່ອພັດທະນາສິນຄ້າເຫຼົ່ານັ້ນ ໃຫ້ໄດ້ຮັບການປັບປຸງ ແລະ ພັດທະນາດ້ານຄຸນນະພາບ, ມາດຕະຖານ, ປະລິມານ ໂດຍນຳໃຊ້ແຮງງານ, ວັດຖຸດິບ, ຊັບພະຍາກອນທີ່ມີໃນທ້ອງຖິ່ນ ແລະ ສິນຄ້າເຫຼົ່ານັ້ນຕ້ອງມີມູນເຊື້ອ, ມີເອກະລັກ, ມີຄວາມຍືນຍົງ, ມີການຂະຫຍາຍຕົວຢ່າງຕໍ່ເນື່ອງ. ມາຮອດປັດຈຸບັນ ເມືອງບາຈຽງຈະເລີນສຸກ ສາມາດຕິດກາໝາຍໂອດອບແຫ່ງຊາດໄດ້ທັງໝົດແປດລາຍການ, ມີຫົກກຸ່ມ, ສອງຫົວໜ່ວຍ, ສ່ວນບຸກຄົນ ແລະ ຜະລິດຕະພັນນ້ຳຢາລ້າງຈານໃສແຈວໂອນີ ກໍແມ່ນຜະລິດຕະພັນທີແປດ ທີ່ໄດ້ຮັບກາໝາຍໂອດອບແຫ່ງຊາດ. ຈາກນັ້ນ ທ່ານ ບຸນອ້ອມ ໄຊຍະລາດ ເຈົ້າຂອງກິດຈະການ ໄດ້ລາຍງານກ່ຽວກັບປະຫວັດຄວາມເປັນມາຂອງວິສາຫະກິດໃຫ້ຮູ້ໃນທ້າຍປີ 2023 ໄດ້ເຫັນວ່າໝາກນາວໃນທ້ອງຕະຫຼາດມີລາຄາຖືກ, ຈຶ່ງເກີດມີແນວຄິດຢາກແປຮູບໝາກນາວມາເປັນຜະລິດຕະພັນນ້ຳຢາລ້າງຈານ ເພື່ອຊົມໃຊ້ພາຍໃນຄອບຄົວ ແລະ ຫຼຸດຜ່ອນຄ່າໃຊ້ຈ່າຍ, ບວກກັບຕົນເອງກໍມີຄວາມຮູ້ດ້ານນີ້ ແລະ ໃຊ້ເວລາປັບປຸງແຕ່ງປະມານ 5-6 ເດືອນ ໄດ້ລອງຜິດລອງຖືກ. ນອກນີ້ຕົນເອງຍັງໄດ້ໄປທັດສະນະສຶກສາຢູ່ປະເທດໃກ້ຄຽງ ແລະ ໄດ້ເລີ່ມຕົ້ນຈາກການຜະລິດຄັ້ງທຳອິດ ມີ 10 ແກັດຕໍ່ມື້, ເຮັດສະເພາະຄອບຄົວ ແລະ ແຈກຢາຍໃຫ້ຍາດຕິພີ່ນ້ອງລອງໃຊ້. ຈາກນັ້ນກໍໄດ້ທົດລອງຂາຍທົ່ວໄປ ແລະ ເຫັນວ່າລູກຄ້າໃຫ້ການຕ້ອນຮັບ ແລະ ສາມາດຈຳໜ່າຍໄດ້ດີ. ມາຮອດປັດຈຸບັນແມ່ນຜະລິດຕະພັນຂອງພວກເຮົາສາມາດຜະລິດໄດ້ 40 ຫາ 60 ແກັດຕໍ່ມື້. ໂດຍມີຂະໜາດນ້ອຍ 150 ມິນລີລິດ, ຂະໜາດກາງ 750 ມິນລີລິດ, ຂະໜາດໃຫຍ່ 3,500 ມິນລີລິດ ແລະ ແບບຊອງ 400 ມິນລີລິດ, ເຊິ່ງມີຕະຫຼາດຈຳໜ່າຍກວ້າງຂວາງພໍສົມຄວນ, ສາມາດຈຳໜ່າຍພາຍໃນແຂວງ ແລະ ຕ່າງແຂວງ. ສຳລັບວັດຖຸດິບທີ່ສະໜອງເຂົ້າໃນຂະບວນການຜະລິດ ແມ່ນນຳໃຊ້ໝາກນາວ, ເກືອ, ຜົງຊອງ ແລະ ອື່ນໆ. ສ່ວນການຈຳໜ່າຍແມ່ນສົ່ງຕາມຮ້ານຄ້າທ້ອງຕະຫຼາດ ແລະ ຮ້ານສະດວກຊື້ພາຍໃນແຂວງ ແລະ ຕ່າງແຂວງ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ຜະລິດຕະພັນດັ່ງກ່າວແມ່ນຜະລິດຢູ່ບ້ານສີຊຽງໃໝ່ ເມືອງບາຈຽງຈະເລີນສຸກ ໂດຍອອກຊື່ບໍລິສັດໂມນິຕາຈຳກັດ, ຮູບແບບສ່ວນບຸກຄົນ, ຜະລິດແບບຄອບຄົວ ໃນນາມບໍລິສັດໂມນິຕາຈຳກັດ. ພ້ອມນັ້ນ, ຕອນທ້າຍພິທີຍັງໄດ້ມີການມອບໃບອະນຸຍາດນຳໃຊ້ກາເຄື່ອງໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ໃຫ້ບໍລິສັດໂມນິຕາຈຳກັດ, ໃຫ້ກຽດມອບໂດຍທ່ານ ຄຳແດງ ພົມມະພັກດີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ.